ສະຫວັດດີຄັບພີ່ນ້ອງ ເປີດມາຄູນວາຍໂລດ. ສະຫວັດດີຍາມເຊົ້າທຸກຄົນຄ່ະ. ອັນນີ້ກຳລັງແຕ່ງພາຂາວຊິຫໍ່ຄົນກ່ອນພີ່ນ້ອງເນາະ ແລ້ວກໍຊິເຮັດກັບເຂົ້າໄວ້ເພນພີ່ນ້ອງເອີຍ. ຫຼວງພໍ່ກໍສັນຈັງຫັນແລ້ວຮຽບຮ້ອຍແລ້ວພີ່ນ້ອງ. ມີແຕ່ເຮົາຊິແຕ່ງພາເພນ ແລ້ວກໍຖວາຍຊ່ວງເພນເນາະພີ່ນ້ອງເນາະ. ຄິດວ່າຊິເຮັດຢູ່ເຮືອນນະພີ່ນ້ອງ ເພິ່ນລົງມາເຮັດຢູ່ວັດພີ່ນ້ອງເອີຍ ເຮັດກັບເຂົ້າກັບນ້ຳ ແຕ່ງຢູ່ຄົວກິນຢູ່ວັດເລີຍ. ເຊີກໍເພິ່ງຫັ່ນພະຫຍັງແລ້ວພີ່ນ້ອງ ເບິ່ງກ່ອນ. ອັນນີ້ຄືບັກຖົ່ວ ຫັ່ນໄວ້ເພິ່ນ ຫັ່ນໄວ້ເຂົາ ໃສ່ລາບໃສ່ກ້ອຍ. ສ່ວນທາງນີ້ກໍຊິເປັນໂຊນຜູ້ຊາຍເຮັດກັບເຂົ້າພີ່ນ້ອງ ແຕ່ງຢູ່ຄົວ ເຮັດກັບເຂົ້າ ຜັກຊີ້ນ ຜັດໄຂ່ ຜັດເນື້ອເນາະ. ນີ້ກໍຊິເປັນກິ່ນເຂົ້າປຸ້ນພີ່ນ້ອງ. ທາງນັ້ນກໍຊິເປັນແຕ່ງຕົ້ນແຕ່ງຫຍັງເນາະ ຢູ່ທາງສາລາທາງລຸ່ມເນາະ. ເນາະ ໃສ່ກັນວຸ່ນວາຍພີ່ນ້ອງເອີຍ. ຄົນມາຊ່ອຍໃນງານກໍບໍ່ຫຼາຍປານໃດພີ່ນ້ອງ ແຕ່ວ່າຄຶກຄື້ນຢູ່ເດ້ພີ່ນ້ອງເອີຍ ບໍ່ຫຼາຍ ບໍ່ຫຼາຍເດ້ພີ່ນ້ອງ ສ່ຳນີ້ນະບໍ່ຫຼາຍເດ້. ຊ່ວຍກັນຄົນລະໄມ້ຄົນລະມື. ລູກສາວລູກຊາຍໃຜເດ້ເນາະ ອັນນີ້ເດ້ເນາະ ລູກສາວລູກຊາຍໃຜເດ້. ໄປໃສກໍໄປນຳ ໂພດລະໄດ໋ນີ້ໄດ໋ ວ່າຕິດປະຕັງແມ່ ຈັບຍັດໃສ່ກະເປົາໄວ້ນຳໂລດ. ເຮົາກໍຊິແຕ່ງພາເພນນຳພີ່ນ້ອງ ກະແຕ່ງພາເຂົ້າຫຍັງແລ້ວ ເພິ່ນຈະເຮັດພາເພນ ຊິທອດປູທອດປາ ຍັງຫຼາຍຢ່າງຢູ່. ແມ່ນ ຊິໃສ່ພາເພນ ທອດປາທອດໝູ ປະມານຈັກພາວ່າພາເພນນີ້ວະ? ຫ້າພາ. ໂອ້ ຫ້າພາກໍບໍ່ຫຼາຍປານໃດ. ອັນນີ້ກໍທີ່ຫ້າພາເຫັນນີ້ບໍ່ແມ່ນພາເພນເດີພີ່ນ້ອງເດີ ອັນນີ້ເປັນພາເຂົ້າ ຊ່ອຍກັນພີ່ນ້ອງ. ເຮັດຢູ່ສາລາຫຼັງເກົ່າພີ່ນ້ອງ ອັນນີ້ນະເປັນສາລາຫຼັງເກົ່າ. ແລ້ວທາງໃນກໍຊິເປັນກອງບຸນອີ່ຫຍັງເນາະ ກໍຊິເອົາມາໄວ້ຢູ່ສາລາຫຼັງເດີມນີ້ແຫຼະ. ເຮົາຊິເຮັດຫຍັງຕໍ່ຍັງບໍ່ຮູ້ເລີຍພີ່ນ້ອງເນາະ. ເບິ່ງເພິ່ນວ່າເພິ່ນວ່າງຕົວໃດແລ້ວຈັ່ງຄ່ອຍເຂົ້າໄປຊ່ອຍເພິ່ນເນາະ. ຍັງມີລູກຊິ້ນດ້ວຍນະ ເມື່ອວານນີ້ສາວເອີຍໄມ່ໄດ້ດູຕອນທຳເນາະ ມີຫຼືເປົ່າ. ແລ້ວກໍມີຕີນໄກ່ດ້ວຍຂ້າງໃນເນາະ. ອັນນີ້ຄືນ້ຳເຂົ້າປຸ້ນ. ໃນຫົວນະ ເບິ່ງແມ່ເດີ ໃນຫົວ ໃນຫົວນະ ທາງຫຼັງນະ ເອີ ກຳລັງວຸ່ນວາຍອີ່ຫຍັງເດພີ່ນ້ອງເອີຍ. ເຮີ້ຍ ນ້ຳມັນທອດປາ. ເອົາ ທອດປາ. ໝັກຫຼືຍັງອັນນີ້ນະບໍ? ບໍ່ທັນໄດ້ໝັກ. ຈ້າ ຈ້າ ກຳລັງວຸ່ນວາຍອີ່ຫຍັງແດ່ພີ່ນ້ອງເອີຍ. ຍັງເຍີະຢູ່ວຽກລາວ. ກໍຄືປາທີ່ເຮົາເອົາມາເມື່ອວານນີ້ແຫຼະຄ່ະ ໄປກັບອີ່ແມ່ສອນພີ່ນ້ອງ. ໄປເບິ່ງຜູ້ຊາຍຕຶກແຫມື້ວານນີ້ແຫຼະເນາະ ອັນ 20 ໂລນັ້ນແຫຼະ. ກໍໃສ່ແປ້ງນົວ ແລ້ວກໍຜົງລົດດີນັ້ນເອງນະຄະ. ອັນນີ້ຄືໃສ່ແປ້ງນົວແມ່ນບໍ່? ຄືມາໃສ່ໜ້ອຍແທ້? ໃສ່ບໍ່ໄດ້ຫຼາຍປານໃດ ລົດດີກັນ. ລົດດີນະມັນໜ້ອຍເຈ້. ລົດດີນະແຊບ. ລົດດີລົງອີກ. ໂອ້ມາຍກອດ ເລີດມາກ. ຄັນວ່າເຄັມກໍຢ່າວ່າກັນເດີບໍ່. ອັນນີ້ຄືໝັກປາພີ່ນ້ອງເອີຍ ເຮົາກໍຊິໄດ້ທອດໃສ່ພາເພນແດ່ເນາະ ທອດໃຫ້ແຂກມາໃນງານແດ່ເນາະ. ໜ້າທີ່ທອດໃຜເດ້ເນາະ ຊິທອດປານນີ້ເນາະ ຕ້ອງມີສິ. ວຸ່ນວາຍຫຼາຍຢ່າງ. ເຮັດອີ່ຫຍັງແດ່ພີ່ນ້ອງເອີຍ ຈັກຕຳອີ່ຫຍັງແດ່ອັນທາງນັ້ນນະ. ທາງນັ້ນກໍຊິເປັນຫັ້ນເນື້ອຫັ້ນຊີ້ນ. ບໍ່ ຄຸນພີ່ ປານະຊິທອດບ່ອນໃດເກາະ? ສອງອັນນີ້ຊິທອດປານະ. ປາແອນໄປໃສແຫຼະ? ອັນໜຶ່ງ ແມ່ນ ແມ່ນ ໂດຍ ໂດຍ. ອັນນະເຊັດນ້ຳພັນເຂົ້າປຸ້ນພີ່ນ້ອງເອີຍ ນ້ຳຫວານ ນ້ຳແຈ່ວຫວານ ພີ່ນ້ອງ ບໍ່ພໍ ນ້ຳມັນໄວ້ທອດປານັ້ນນະ. ຄັນຊື້ແກນລອນໃຫຍ່ມັນບໍ່ມີໃນຮ້ານ ມີແຕ່ແກນລອນນ້ອຍ. ເຫັນບໍ່ ແນວຕອງ ແລ້ວເຮີ້ຍ ອັນຄົບເດ້ເຮີ້ຍ. ບໍ່ມີສູດໃສ່ອີກບໍ່ ອັນຕິດກະທະບໍ່ຕິດກະທະນະ? ເພິ່ນຫາມຫຍັງຂຶ້ນມາ ອີ່ຫຍັງອັນນີ້ນະ? ຂອງຫວານ ໃສ່ຫົວເຮົາກໍໃສ່ໄດ້ ມັນ ແຕງໂມ ຈົມຫຼາຍ ແຕງໂມຫຼືອະໄລ? ຂອງຫວານວ່າຊັ້ນ. ໂອ້ຍ ລະວັງມັນແຕກເດີ ໃສ່ອັນ ບໍ່ມີແນວຮອງຫວາ ບໍ່ມີແນວຮອງຫວາ ຖົງອັນນັ້ນນະ. ບໍ່ມີອີກບໍ່? ຫຍັງ? ເອົາມາໃສ່ຫວານນີ້ ຫວານ ກໍດຽວຫວານເປັນໝາກໄມ້ຊະດອກພີ່ນ້ອງເອີຍ. ຫວານເຮົາ ເອົາໝໍ້ນ້ຳ ຕອນນີ້ກຳລັງວຸ່ນວາຍ ສະຫາຍ ລອງໂທງເທລົງນະ ພໍດີເຄິ່ງໝໍ້. ລ້າງໝໍ້ປາບ ພາຊະນະໃສ່ຫວານນະພີ່ນ້ອງ ໝໍ້ບັກໃຫຍ່ເບີເລີ່ມເທິມເລີຍ. ໃສ່ຫວານພີ່ນ້ອງ ຕົ້ມແຕ່ມື້ວານນີ້ບໍ່ຫວານນະ. ອັນ ຄັນອັນຄຽງວ່າງລະ ຫັນກະຫຼ່ຳໄວ້ໂລດເດີ ຫັນກະຫຼ່ຳໄວ້ໂລດ. ວ່າງຢູ່ ວ່າງຢູ່ ນີ້ໃສ່ທາງຫຼັງ ນີ້ໃສ່ທາງຫຼັງນີ້. ຫວານອະໄລອະ ຄືຫວານອະໄລອະ ສົນໃຈຫວານຢູ່ເດ້. ຫວານສາຄູ ສາຄູກັບມັນກັບເຜືອກພີ່ນ້ອງເອີຍ ສາຄູມັນເຜືອກ. ຄຸນອາວລາວກຳລັງທຳອະໄລນັ້ນ ໄມ່ຮູ້ວ່າທຳອະໄລເນາະ ແຕ່ທີ່ຮູ້ຄື ໃສ່ກະຫຼ່ຳນະ ອັນນີ້ນັ້ນໃສ່ຜັກເຫັນພີ່ນ້ອງເອີຍ ຫວານນີ້ນະ ປາພໍດີເຄິ່ງໝໍ້ເລີຍ. ອັນນີ້ຄືອີ່ຫຍັງຊະ? ຫົວຫຍັງອັນນັ້ນ? ຫົວໄກ່ນ້ອຍບໍ່? ຫົວສາຄູ. ຫົວສາຄູ ຫົວໄກ່ນ້ອຍພີ່ນ້ອງ ວຸ່ນວາຍເດ້ເນາະທາງນັ້ນນະເນາະ. ໄດ້ແລ້ວບໍ່ມີດຊິຫັ່ນນະ? ມີຄຽງອັນດຽວ ຫາຄຽງເພີ່ມແໝ ດຽວຊິຫັ່ນຊ່ອຍ. ໜ້າທີ່ຂອງເຮົາກໍແລ້ວໄປແລ້ວພີ່ນ້ອງເອີຍ. ນີ້ຄືໜ້າທີ່ຂອງເຮົາເຮັດຄືຫັ່ນກະຫຼ່ຳນັ້ນເອງນະພີ່ນ້ອງ ຖ້າເອົາໄວ້ເຮັດເຫຍື່ອເຂົ້າປຸ້ນເນາະ ກະເສັດສິ້ນເປັນທີ່ຮຽບຮ້ອຍເນາະ. ຕໍ່ໄປເພິ່ນກະຊິຕຳອັນນັ້ນ ແລ້ວກະຊິລາບປາເນາະ. ເພິ່ນອາດຈະໄດ້ກະຫາກະມາຮອດພີ່ນ້ອງເອີຍ. ເຮົາກໍລົງມາແຕ່ເຊົ້າເຕີບຢູ່ ເຊົ້າກ່ອນໝູ່ ໂດນຄຸນອາວດຸຕິຈັ່ງລົງມາ. ສອງສ່ຽວເພິ່ນຫາກະລົງມາພີ່ນ້ອງ ເກົາລາວອາສະເດກ. ອັນນັ້ນບໍ່ຕ້ອງສົງໄສພີ່ນ້ອງເອີຍ ຕຳປາ ລາບປາພີ່ນ້ອງ ເພິ່ນຈະລາບປານັ້ນເອງນະຄັບ. ຈະມີລາບໜຽວ ແລ້ວກະລາບຊອຍຫຼືເປົ່າເນາະ ສອງຢ່າງເນາະ ແລ້ວກະມີທອດເນາະ ມີທອດກັບລາບໜຽວເນາະ. ບໍ່ແມ່ນລາບສົດ ແຕ່ລາບໜຽວພີ່ນ້ອງ ບ້ານເຮົາເອີ້ນລາບແລວພີ່ນ້ອງເອີຍ. ແລ້ວກະລ້າງພາເຂົ້າພານ້ຳ. ທາງຜູ້ຊາຍນະກະແລ້ວແລ້ວບໍ່ ທາງນັ້ນນະພັກປາພີ່ນ້ອງເອີຍ ພັກແລ້ວ ແລ້ວກະມາຫາທາງນີ້ຕໍ່ເນາະ. ໜ້າທີ່ເຮົາກະຄືເຮັດຫຍັງຕໍ່ວະບາດນີ້? ທອດປາກະມີແລ້ວ ເຮົາກະຊິໄດ້ໄປນັ່ງພັກຜ່ອນໜ້ອຍໜຶ່ງກ່ອນພີ່ນ້ອງ ວ່າຊັ້ນແຫຼະ. ຊອຍໝາກຖົ່ວໃຫ້ໜູແດ່ໄດ້ບໍ່? ໜູຊິກິນເຂົ້າປຸ້ນ ພີ່ນ້ອງເອີຍ ໃສ່ຄຸນອາແດ່ ກ ກະໂດນອັນນະບໍ່? ກະໂດນເຊບໍ່? ເອົາກະໂດນບ້ານເຮົາເປັນນະບໍ່? ແມ່ຢາກໄດ້ໝາກຖົ່ວ ຢາກໄດ້ໝາກຖົ່ວນັ້ນນະ ຊ່ອຍໜູແດ່ໄດ້ບໍ່? ຄຸນອາຊ່ອຍໜູແດ່. ທີ່ຈິງມື້ເຊົ້ານີ້ກໍຊອຍແຫຼະພີ່ນ້ອງ ແຕ່ມັນບໍ່ພໍເນາະ. ໂອ້ຍ ລົງຫັ້ນແຫຼະ. ນີ້ໄງ ເຮົາຈະໄດ້ກິນແລ້ວພີ່ນ້ອງจ๋າ ຄຸນອາຊອຍແລ້ວຈະຊິໄດ້ກິນ. ຫາກະຊອຍປີກ້ວຍໄປໝ່ອງໜຶ່ງນີ້ພີ່ນ້ອງ ເຮົາກະໄດ້ ຍັງບໍ່ທັນໄດ້ອັນນັ້ນດອກ ເຮົາກະຊິກິນເຂົ້າປຸ້ນສາກ່ອນເນາະ ຈັກຈານສອງຈານເນາະ ຈັກຈັບສອງຈັບພີ່ນ້ອງເອີຍ. ຍັງເອີຍ ກິນໂລດ ກິນໂລດ ອີກຊີ້ນເຂົ້າປຸ້ນອີກ. ປາດ ຄຸນອາວເຮົາ ລາບປາຄ່ະພີ່ນ້ອງຄ່ະ ລົດມາກ. ອັນນີ້ຄືຫັ້ນໝາກຖົ່ວ ພີ່ນ້ອງ ເລືອກໄດ້ຈານໃຫຍ່ເດີ. ຄືສວດຈານຄັກແທ້ບໍ່ອັນນີ້ນະ ຊິກິນໄດ້ຕິແນວນີ້ນະ. ໄດ້ ໄດ້ ໄດ້. ປ້າ ຜູ້ດີ ຈັບໜຶ່ງ ອັນ ຂໍຖ້ວຍໃຫຍ່ກວ່ານີ້ໄດ້ບໍ່? ຂໍຖ້ວຍໃຫຍ່ກວ່ານີ້ໄດ້ບໍ່? ທ່ານຊິຖ້າງັດເຂົ້າປຸ້ນພີ່ນ້ອງ ກະລາວເຮົາ ອັນ ຫັ້ນໝາກຖົ່ວກ່ອນ. ກະຊິກິນ ທີ່ກະຫຼ່ຳປີ ປີກ້ວຍຍັງແຊ່ອັນນັ້ນໄວ້ ໄປເອົາໂລດເດີ ແຊ່ນ້ຳເກືອໄວ້ເລີຍ. ໃກ້ເສັດແລ້ວພີ່ນ້ອງເອີຍ ຊ່ວຍກັນຄົນລະໄມ້ຄົນລະມືເນາະ ເຮົາກະໄດ້. ງານຄຸນແມ່ສອນ ອັນງານເປັນງານປ່ຽນທາດພີ່ນ້ອງເອີຍ ເອົາດູອອກ ແລ້ວກໍຊິປ່ຽນທາດໃໝ່ເນາະ ສັງຄະທານເພນແລ້ວມື້ນີ້ເນາະ. ກະຊ່ວຍງານກັນຫຼາຍຄົນພີ່ນ້ອງເອີຍ. ຄຸນອາເຮົາກໍຢູ່ພຸ້ນ ຄຸນອາ ເອົາ ຄຸນອາໄປໃສເນາະ? ຄຸນອາໄປເບິ່ງຂ້າງລ່າງຫຼືເປົ່າເນາະ? ໄດ້ເວລາກິນແລ້ວພີ່ນ້ອງຈ້າ ໄປຫາຖ້ວຍຫາຊາມກ່ອນ ເຮົາກໍໄດ້ຈັດເຂົ້າປຸ້ນສາກ່ອນພີ່ນ້ອງຈ້າ.